ເປີດພາບມາຢູ່ນຳລົດນຳລາງ ກ່ອນອື່ນກໍກ່າວທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ທັງພາຍໃນ ແລະກໍຕ່າງປະເທດ. ຍິນດີເຂົ້າສູ່ຊ່ອງບ່າວພອນ Channel ເດີພີ່ນ້ອງເດີ. ມື້ນີ້ກໍມາເບິ່ງລົດປັບໜອງພີ່ນ້ອງ ຈ້າງປັບໜອງ 4000 4000 ນິດໆ ພີ່ນ້ອງ ເປັນເງິນບາດ ຖ້າເປັນເງິນກີບກໍ 3 ລ້ານ. ຄັນນີ້ປະມານ ຖ້ວມຫຼັງລົດນີ້ແຫຼະ ອັນປະມານ 2 ແມັດປາຍພີ່ນ້ອງ. ເບິ່ງໄປວ່າຊິເປັນແນວໃດໜ້າຕາມັນ ໄປເບິ່ງໄປຊົມນຳກັນພີ່ນ້ອງ ລຸ້ນນຳກັນເດີພີ່ນ້ອງເດີ. ຫົວໜ້າເດ້ ຫົວໜ້າງານເດ້. ເປີດພາບມາອີກ ກະຢູ່ນຳລົດນຳລາງພີ່ນ້ອງ ກ່ອນ. ເພິ່ນກໍປັບໃຫ້ ປັບໜອງ ລົດຄັນນັ້ນອອກໃໝ່ ອອກມາໃໝ່ພີ່ນ້ອງ ເບິ່ງ. ແຮງເປັນແຮງເລີຍ ລົດສອງຄັນ ຈ້າງກໍບໍ່ແພງດອກ ຈ້າງ 3 ລ້ານພີ່ນ້ອງ ຖ້າເປັນເງິນບາດກໍປະມານ 4 ປາຍໆ ເປັນເງິນບາດ 4000 ກວ່າໆ 4000 ປາຍໆ ພີ່ນ້ອງ. 4000 ມັນກໍເກືອບ 900,000 ປາຍແລ້ວ. ຢູ່ນຳລົດນຳລາງມື້ນີ້ ໂອ້ຍ ຝຸ່ນຂະໜາດເລີຍ ໄປໜອງໄດ້ ໜອງແທ້ເດ້. ພີ່ນ້ອງເອີຍ ມາເບິ່ງລົດອີກແລ້ວນີ້ກະ ເບິ່ງລົດດຸດພີ່ນ້ອງ ຍັງຕ້ອງປ່າເອີຍ ເປີດພາບວ່າບໍ່ໄດ້ຢູ່ຢ່າງອື່ນເດ້ພີ່ນ້ອງເອີຍ ຢູ່ນຳລົດນຳລາງໄດ໋. ມື້ນີ້ກະລົດສອງຄັນອີກ ມາບຸກເບີກນີ້ ຊິເຮັດໜອງພີ່ນ້ອງເອີຍ ພີ່ນ້ອງປ້ອງປາຍ. ເບິ່ງເດີ ສາວຫຼ້າເອີຍ ປັບໜອງໃຫ້ເຈົ້າແລ້ວບັດ ສອງຄັນພີ່ນ້ອງ ມື້ນີ້ ຄ່ອຍຄ່ຳລົງແລງ ບໍ່ໄດ້ໄປໃສ ມັນຢູ່ນຳລົດນຳລາງ ປັບໜອງ ປັບຮົ້ວ ຜູ້ໃດສົນໃຈກະປັບໄດ້ ໄຮ່ນາຕາກ້າຕາຕົມ. ອັນນີ້ດຸດໜອງ ອັນນີ້ພີ່ນ້ອງ ເຂດໜອງ.